ເປັດມັນມາຫຼິ້ນນຳ ປ່ອຍໄປທຳມະຊາດ. ໂອ້ຍ ພີດີງາມຂະໜາດ. ໂອ້ ແມ່ເຖົ້ານີ້ລາວມາແຕ່ໄຮ່ເດ້ພີ່ນ້ອງ. ບໍ່ຈັກຕິບເຂົ້າຕິບນ້ຳ. ເປັນພີລະຕີນນີ້ ເຈົ້າເປັນຫຍັງນະ? ທະກິນບໍ່? ກັບທັກທາຍສະບາຍດີ ແລະກໍສະຫວັດດີ FC ທຸກຄົນນະ. ວິດີໂອນີ້ເຮົາກໍມາຢູ່ທີ່ໝູ່ບ້ານຊົນນະບົດ ຊື່ວ່າໝູ່ບ້ານຕະໂລະເນາະ ຕະຫຼວະນີ້ແຫຼະພີ່ນ້ອງ ເມືອງເຊໂປນ ແຂວງສະຫວັນນະເຂດນະ. ພາພີ່ນ້ອງມາຕິດຕາມຮັບຊົມພາບທຳມະຊາດ ແລະກໍບັນຍາກາດ ອາກາດໜາວເຢັນ ແລ້ວກໍວິຖີຊາວບ້ານໃນຂອບເຂດຊາຍແດນລາວຫວຽດນາມນະ. ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງພີ່ນ້ອງ ທີ່ຍັງຄົງອຸດົມສົມບູນ ແລ້ວກໍວິວທຳມະຊາດທີ່ສວຍສົດງົດງາມເນາະ ໄປດ້ວຍທຳມະຊາດທີ່ງົດງາມພີ່ນ້ອງ. ໄດ້ມາທ່ຽວມາຊົມ ໄດ້ໂອກາດເນາະ. ເຂດນີ້ເວລາເຮົາມາ ເຮົາຈະຕ້ອງໃສ່ເສື້ອກັນໜາວ ຫຼືວ່າຊຸດກັນຝົນ ຕຽມທີ່ຢູ່ທີ່ນອນມານະ. ໝູ່ບ້ານນີ້ກໍຫ່າງໄກແຕ່ເທດສະບານເມືອງເຊໂປນມາເນາະ ກະໄກພໍສົມຄວນພີ່ນ້ອງ 70 ປາຍກິໂລແມັດ 80 ກິໂລພຸ້ນແຫຼະເນາະ ເພື່ອຊິມາຮອດຈຸດສຸມແຈ້ງຕູມເນາະ. ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ມີວິວທິວທັດທີ່ສວຍງາມ ປ່າໄມ້ຍັງຄົງອຸດົມສົມບູນເນາະ ໄດ໋ພີ່ນ້ອງ. ທີ່ເຮົາແນມເຫັນນີ້ລ່ອງຕາມນີ້ເນາະ ຈະເປັນແມ່ນ້ຳເຊບັ້ງຫຽງ ຈະມີຫາດຊາຍຢູ່ຫວ່າງກາງເນາະ. ຫາກ່ອນນັ້ນແຫຼະ ລຳເຊນີ້ຈະກ່ຽວຕາມລິມຜາເນາະ ແຄມຜາ ຕີນຜາໄປນະ. ບາດນີ້ນ້ຳໄຫຼລັດ ມັນກໍຊັດເຂົ້າມາຂ້າງບ້ານເຂົາເຈົ້ານີ້ ລິມບ້ານເຂົາເຈົ້າ ມາຮອດມາເຖິງເລີຍພີ່ນ້ອງ. ໂອ້ ມີນາທົ່ງນາແຊງໄດ໋ ຕໍ່ໄປອາດຈະເປັນນາແຊງເບິດນະ ເປັນສວນສາລີເຂົາ ດອນລ້ຽງງົວນີ້ ໄດ້ຍິນສຽງໝາກະແລງງົວພີ່ນ້ອງ. ວິວພັນລ້ານເນາະ ໝູ່ບ້ານຕະຫຼວະ ຕະຫຼວະພີ່ນ້ອງ ເມືອງເຊໂປນເນາະ ງາມພີ່ນ້ອງ. ໝູ່ບ້ານນີ້ກໍໄດ້ໄຟຟ້າແລ້ວ ແຕ່ກໍຍັງບໍ່ໄດ້ຄູ່ຫຼັງຄາເຮືອນເນາະ ເປັນໝູ່ບ້ານເກົ່າແກ່ລຶກລັບ ອາກາດໜາວເຢັນ ເປັນທີ່ໜ້າທ່ຽວຊົມ ມາເຫັນມາເບິ່ງມາຊົມແລ້ວກໍຕິດອົກຕິດໃຈນະ ໄປກັບທຳມະຊາດ ແລ້ວກໍບັນຍາກາດທີ່ສວຍສົດງົດງາມ. ມາເຂດນີ້ແລ້ວອາກາດຈະໜາວເຢັນພີ່ນ້ອງ ໄດ໋ ອາກາດໜາວເຢັນ. ພູມສັນຖານເຂົາເຈົ້າເຕັມໄປດ້ວຍພູເຂົາ ອ້ອມລ້ອມດ້ວຍພູເຂົາເນາະ ເຂົາຕັ້ງຖິ່ນຖານບ້ານເຮືອນ ລຽບຕາມແຄມແມ່ນ້ຳເຊບັ້ງຫຽງເນາະ. ໄກໆທີ່ເຮົາຄ່ອຍເຫັນພຸ້ນ ຈະເປັນປ່າເຂົ້າ ແລ້ວກໍປ່າສາລີ ປ່າຜັກ ພືດພັນທັນຍາຫານ ແລ້ວກໍເດີ່ນລ້ຽງງົວເຂົາເຈົ້າຢູ່ລຸ່ມນັ້ນພີ່ນ້ອງ. ສຽງດັງໂປ່ງເລ່ງໂປ່ງເລ່ງຢູ່ ແລ້ວກໍມີຂຸມໂບມລະເບີດ ຂຸມລະເບີດແຕ່ສະໄໝສົງຄາມເນາະ. ນີ້ແຫຼະ ຂຶ້ນມາຈຸດສູງແຄມທາງນີ້ພີ່ນ້ອງເນາະ ຫົນທາງນີ້ເປັນຂີ້ຫີນ ເຮັດໃຫ້ຫຍຸ້ງຍາກໄດ໋. ມາພີ້ຕ້ອງໄດ້ນອນຄ້າງຄືນພີ່ນ້ອງ ຫານອນເຮືອນພີ່ນ້ອງ ເຕັມໄປດ້ວຍພູເຂົາອ້ອມລ້ອມເນາະ. ເຂົາເຈົ້າຂຶ້ນໄປເອົາແຄມຢູ່ເທິງພູພຸ້ນ ພຸ້ນພີ່ນ້ອງແນມເຫັນຢູ່ນະກະເນາະ ໄດ໋ ພູເຂົາອ້ອມລ້ອມພີ່ນ້ອງ ລົມໜາວ ບາງມື້ກໍຈະມີໝອກຄວັນ ບາງມື້ກໍຈະມີຝົນຕົກ. ມື້ນີ້ກໍຝົນຕົກແລ້ວພີ່ນ້ອງ ຝົນຈະຝອຍ ດຽວນີ້ກໍເລີ່ມຝອຍອີກແລ້ວນີ້. ອາກາດໜາວເຢັນ ລົມແຮງແຮງໄດ໋ພີ່ນ້ອງ ມາເຂດນີ້ເນາະ ຄືເຫັນແຫຼະ ພາບທຳມະຊາດນີ້ສວຍສົດງົດງາມ. ນາແຊງເຂົາເຈົ້າທາງພີ້ກໍມີພີ່ນ້ອງ ໄດ໋ ພູເຂົາອ້ອມລ້ອມ. ໂອ້ ຄືວ່າ ໂອ້ ຂຶ້ນມານີ້ຕ້ອງໃຊ້ເລກ 1 ໄດ໋ ເກຍ 1 ພີ່ນ້ອງ ເຂົາເຈົ້າຂຶ້ນມາຕອນນີ້ເນາະ. ຫວ່າງນີ້ນະຖືວ່າພໍສົມຄວນ ແຕ່ວ່າຫຍັບຕໍ່ໄປແຮ່ງເຕັກຍາກ ຫົນທາງນີ້ເປັນຫີນກຸບກຸບກັບພີ່ນ້ອງ. ລະດູຝົນນີ້ກໍອາດຈະມາບໍ່ໄດ້ພຸ້ນແຫຼະ ເຂົາເຈົ້າໄປມາເນາະ. ປັນສວນ ສະບາຍດີ ພີ່ນ້ອງເອີຍເນາະ. ລົດນີ້ແພ້ຕີນລົດຂະໜາດນະ ໂອ້ ແພ້ຕີນລົດຂະໜາດນະພີ່ນ້ອງ. ພາບທຳມະຊາດທີ່ສວຍງາມ ມາເຫັນໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ຍັງຄົງອຸດົມສົມບູນ ພຸ້ນ ປ່າໄມ້ພີ່ນ້ອງເອີຍ ອຸດົມສົມບູນໄປໂດຍຊັບພະຍາກອນທຳມະຊາດ ແລະກໍວິວທິວທັດທີ່ສວຍງາມເນາະ. ຖ້າໃຜໄດ້ມາຢູ່ຈຸດນີ້ພີ່ນ້ອງ ໂອ້ ຄ່ອຍລົງໄປສວນຜັກເຂົາເຈົ້າຢູ່ລຸ່ມພຸ້ນພີ່ນ້ອງເອີຍ ງົວເຂົາເຈົ້າໂປ່ງເລງໂປ່ງເລງຢູ່ນະ. ເສັ້ນທາງຂາວມາເປັນສິ່ງທີ່ທ່ານເຫັນເນາະ ແລ້ວກະແມ່ນ້ຳຢູ່ໄກພຸ້ນເນາະ ເຮົາແນມເຫັນ. ໄປພີ່ນ້ອງ ດຽວເຮົາໄປຕິດຕາມຮັບຊົມໃນໝູ່ບ້ານນຳກັນເນາະ ວ່າເປັນຈັ່ງໃດພີ່ນ້ອງ. ລະດູການນີ້ເນາະ ຍັງໜາວຄືເກົ່າພີ່ນ້ອງເອີຍ ສາມມື້ແດດແປດມື້ຝົນເຂດນີ້ເນາະ. ເອົາເດີ ຊິເອົາຈາກແກ້ວຫັ້ນນີ້ ລະເວົ້າເດີນະ ເວົ້າເດີ ເວົ້ານຳລາວ ລາວ ເອົາບໍ່ຮູ້ແຫຼະ ລາວບໍ່ຮູ້ຄືກັນບໍ່? ເອົາຂະໜົມໃຫ້ລາວໄດ້ ຄົນລາວເນາະ ໂປບຊາມພີ່ນ້ອງ ລາວມາແຕ່ນານະ ພີ່ນ້ອງ ແຕ່ໄຮ່ ໄປແລ້ວພີ່ນ້ອງ. ໂອ້ ແມ່ເຖົ້ານີ້ລາວມາແຕ່ໄຮ່ແລ້ວພີ່ນ້ອງ ບໍ່ຈັກຕິບເຂົ້າຕິບນ້ຳເນາະ ອຶກທຶກນີ້ ຫຼັງຈາກມາຮອດໝູ່ບ້ານເຂົາເຈົ້າແລ້ວນະ. ນີ້ແຫຼະຄືເຫັນ ເປັນໝູ່ບ້ານທີ່ສະຫງົບ ເປັນໝູ່ບ້ານທີ່ນ້ອຍໆ 10 ປາຍຫຼັງຄາໜຶ່ງ ຄຸ້ມນີ້ເປັນຄຸ້ມເປັນຄຸ້ມເດ້ ບ້ານທະລຸນີ້ພີ່ນ້ອງ. ໂອ້ ຈັກເຄື່ອງປັ່ນເຂົ້າເຂົາເຈົ້ານີ້ ປະຢູ່ເທິງນີ້ເລີຍພີ່ນ້ອງ ເພາະວ່າລົງລຸ່ມນີ້ມັນລົດລົງບໍ່ໄດ້ເດ້. ຄັນໄດ້ກໍບໍ່ຮູ້ວ່າລົງທາງໃດນະ. ນີ້ເສັ້ນທາງການສັນຈອນເຂົາເຈົ້າເນາະ ນີ້ລະເສັ້ນທາງການສັນຈອນ ເຂົາເຈົ້າຂຶ້ນມາໃຊ້ເສັ້ນທາງນີ້ພີ່ນ້ອງ. ເປັນແບບນີ້ແຫຼະ ລະດູການແຄມ ແນມໄປທາງໃດກໍເຫັນແຕ່ແຄມພີ່ນ້ອງເນາະ. ແຕ່ກໍຍັງໂຊກດີໃນບ້ານນີ້ ມີຮ້ານຄ້າເລັກໆເນາະ ສອງຮ້ານ ສາມຮ້ານນີ້ ສອງຮ້ານ ພໍໄດ້ເວລາໄປມາພໍໄດ້ແວ່ຊື້ຢູ່ຊື້ກິນນະ ນ້ຳມັນລົດກໍມີພີ່ນ້ອງ. ມາຮອດນີ້ນີ້ພຽງແຕ່ 20 ປາຍ 30 ນາທີເນາະ ເຮົາເດີນທາງໄປຕໍ່ນີ້ກໍຮອດຊາຍແດນອັນຫວຽດນາມແລ້ວ ປະເທດຫວຽດນາມແລ້ວນະ. ແຕ່ກະຄືເຫັນເນາະ ມັນຝົນພອຍແລ້ວເລີຍພີ່ນ້ອງ ພໍມາຮອດນີ້ອາກາດໜາວເຢັນເນາະ. ຕ້ອງໃສ່ເສື້ອກັນໜາວເດ້ພີ່ນ້ອງ ເຂດນີ້ເນາະ. ຂ້າງນີ້ກໍມີໃນໝູ່ບ້ານຫຼັງເຂົາ ເຂົາຕາກແຄມຢູ່ເທິງຫຼັງຄາເຮືອນເລີຍພີ່ນ້ອງ ຢູ່ເທິງຫຼັງຄາເຮືອນເລີຍນີ້. ຕອນນີ້ກໍ 4 ໂມງປາຍກວ່າໆ ແຕ່ວ່າມັນເລີ່ມຄ່ຳແລ້ວ ເຂົາເຈົ້າໄຕ້ໄຟແລ້ວພີ່ນ້ອງ ໄຕ້ໄຟແລ້ວພີ່ນ້ອງເອີຍ. ຈະແຕກຕ່າງກັນເນາະ ແຕ່ລະທ້ອງຖິ່ນ. ຝົນຝອຍແລ້ວພີ່ນ້ອງ ມາຮອດຍາມນີ້ເນາະ ເດືອນ 2 ເດືອນ 3 ມັນກໍຍັງຝອຍຢູ່ເນາະ. ເຮືອນເຂົາເຈົ້າຢູ່ແຕ່ເທິງພຸ້ນ ຖືວ່າລົດນີ້ບໍ່ສາມາດຂຶ້ນໄດ້ເລີຍພີ່ນ້ອງ ຢູ່ແຕ່ເທິງພຸ້ນເນາະ. ປ້າ ບັກສູງໆ ພີ່ນ້ອງນະ ຊາວບ້ານເຂົາເຈົ້າເຮັດຫຍັງເນາະ. ດຽວເຮົາໄປເບິ່ງນຳກັນພີ່ນ້ອງ. ແບ້ເຂົາເຈົ້ານີ້ ຢູ່ແບບສະບາຍເລີຍພີ່ນ້ອງ ບໍ່ມີການຜຸເລີຍເດ້. ແຖວນີ້ມັນຫາກິນແບບສະບາຍ ມັນກິນອີ່ມມານອນອະລຸອະເລຢູ່. ນີ້ເປັນເສັ້ນທາງຂຶ້ນເຮືອນເຂົາເນາະ. ເຂດນີ້ເຂົາເອີ້ນວ່າດົງ ເອີ້ນວ່າດົງພີ່ນ້ອງ. ເຮືອນເຂົາເອີ້ນວ່າດົງເນາະ. ກໍບໍ່ຄ່ອຍຮູ້ພາສາເພິ່ນປານໃດ. ເຮືອນເຂົາເຈົ້າພີ່ນ້ອງ ຕັ້ງຢູ່ໃນເນີນເຂົາພຸ້ນ ບັກສູງໆໜຶ່ງ ລົດຈັກ ມໍເຕີໄຊນີ້ຂຶ້ນມາບໍ່ໄດ້ເລີຍພີ່ນ້ອງ. ໄດ້ແຕ່ດ້ວຍການຍ່າງເນາະ ການສັນຈອນ ການສັນຈອນຄືດ້ວຍການຍ່າງພີ່ນ້ອງ. ວັດຊວນ ສະບາຍດີ ເອົາຫຼານບໍ່ນະ? ໂອ້ ປະຕູປ່ອງເຢມເຮືອນລາວພີ່ນ້ອງ ເພິ່ນຄັນໄວ້ ເພາະວ່າມີລູກມີຫຼານ ຢ້ານເພິ່ນຕົກ. ບາງບ່ອນກໍຈະມີແນວອັດນະ. ເຮືອນຊົງດັ້ງເດີມເນາະ ຍັງໄດ້ເບິ່ງໄດ້ຊົມຢູ່ພີ່ນ້ອງ. ໝູ່ບ້ານຫຼັງເຂົາ ໝູ່ບ້ານແຫ່ງຂຸນເຂົາ. ເຂົາເຈົ້າຕາກແຄມມາກຳລັງຮືໄດ້ ຄ່ຳຊ່ຳນີ້ແລ້ວພີ່ນ້ອງ. ທີ່ພີ່ນ້ອງທ່ານຜູ້ຊົມເຫັນນີ້ເນາະ ເປັນມັດເປັນມັດນີ້. ເລີ່ມແຫ້ງແລ້ວນີ້ພີ່ນ້ອງ. ບໍ່ຮູ້ວ່າມັນຊິໄດ້ຂາຍແລ້ວ. ໃກ້ຊິໄດ້ຂາຍບໍ່ຊັ້ນນີ້? ບັນຊວນ ເລີ່ມຮືແລ້ວນີ້ ຄ່ຳແລ້ວເນາະ. ຝົນຕົກແລ້ວນີ້ ນານແຫ້ງແລ້ວເນາະ. ເຂົາເລີ່ມມືພຸ້ນແຫຼະ ຈັ່ງຊິແຫ້ງເນາະ. ແຫ້ງແລ້ວ. ໂອ້ ເພິ່ນອາລົມດີຂະໜາດເນາະ ມັດພ້ອມຍິ້ມເປີຍໆ. ແທ້ຈິງລາວເກັ່ງ ລາວອາຍກ້ອງນຳພີ່ນ້ອງ ຄວາມໝາຍ. ເຈົ້າບໍ່ຂຶ້ນໄປເອົາເອງເລີຍບໍ່ນີ້? ເຈົ້າເລີຍລົງມາແລ້ວຊ້ອມຊ່ອຍລາວ ໄປເຮັດວຽກມືແດ່ເນາະ ເຮັດວຽກໄມ້ນຳ. ເຈົ້າຫັ້ນນະ ເຈົ້າໄປເຮັດວຽກໃໝ່ນຳ ບໍ່ໄດ້ຂຶ້ນໄປເອົານຳລາວນະ. ໄກບໍ່ ແຕ່ນີ້ໄປຫາຫວຽດນີ້ ບໍ່ໄກບໍ່? ໄປຫາຫວຽດນີ້ ກໍວ່າລະກາຍ ລະກາຍ ບໍ່ໄດ້ໄກປານໃດ. ພາວຮືໄດ້ຝົນມາອີກເລີຍ ພໍອີກເລີຍພີ່ນ້ອງ. ເຂດນີ້ຝົນຕົກດຸຂະໜາດນະ ຂຶ້ນເອົາຢູ່ພູພຸ້ນນະນີ້ເນາະ. ພໍໄດ້ຊື້ໝາກເຜັດແປ້ງໂນພີ່ນ້ອງ ໂລກະ 12,000 ບໍ່ ບ້ານເຮົານີ້ບໍ່? 13 13,000 ກີບບໍ່ ຕາແຫ້ງແລ້ວນີ້ໄດ໋. ຄິດວ່າໃກ້ຫວຽດແຫຼະ ລາຄາແພງ ຍັງ 13,000 ກີບຢູ່ເນາະ. ຂາຍຢູ່ກັບປ້າຢູ່ 20,000. ໂລ 20,000 ພຸ້ນນະ. ແກ່ໄປຂາຍເອງ ເຂົາບໍ່ເປັນໂຕນ ເພິ່ນກໍຫຼຸບອີກເນາະ. ໂອ້ ພີ່ນ້ອງເອີຍ ເຮົາໄວ້ຢ່າງດີເດ້ພີ່ນ້ອງເອີຍ ຢ້ານຝົນຕົກຫ້ຳເນາະ. ຜູ້ ຝົນຜອຍມາແລ້ວພີ່ນ້ອງ ຢູ່ນີ້ບົດຕະຫຼອດ ບາງເທື່ອກໍແດດ ຕາມໃນສະພາບອາກາດເຂົານີ້ພີ່ນ້ອງເອີຍ ບໍ່ຄືດຽວເນາະ ແຕກຕ່າງກັນ. ເຂົາຕາກໃສ່ຫຼັງຄາເຮືອນກໍມີເດ້ພີ່ນ້ອງ ແຄມນະ. ພາສາທີ່ເຈົ້າເອີ້ນນີ້ເລີ ແຄມນີ້ ອາຕັງ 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 ອາຕີ ອາຕັງ ອາຕີ ອາຕັງ ອາຕີ. ໂອ້ ເວົ້າແບບພາສາຫວຽດນາມເລີຍເນາະ. ຫວຽດນາມຢູ່ ອາຕີ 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 ດອດ ເບິ່ງ ເອົ້າ ໂອ້ ຕົກໃຈໝົດພີ່ນ້ອງ. ອາຈົວ ອາຈໍເພິ່ນເນາະ ລົງກັບງົວແຫຼະ ມັນບໍ່ເຄີຍເຫັນເນາະ. ຝົນຟ້າເປຍເນາະ ຝົນໄວ້ມື້ອື່ນບໍ່? ມື້ອື່ນ ໄຮ່ ຮອດຍາມຖາງໄຮ່ແລ້ວນີ້ເນາະ ຖາງໄຮ່ເອີຍ. ໝາມັນບໍ່ເຄີຍເຫັນມັນເຫົ່າພີ່ນ້ອງເອີຍ ເປັນທຳມະຊາດຂອງໝາ. ເປັນຫຍັງ ຫຼັງຄາລະເຕັມຢູ່ແຄມນະພີ່ນ້ອງ ບໍ່ແມ່ນທໍ່ນີ້ເດ້ ມີບ່ອນວ່າງດອນເລີຕະເນາະ ຢ້ານງົວກິນເດ້ເນາະ. ເປັນພີລະຕີນນີ້ເຈົ້າເປັນຫຍັງນະ? ອາເຢິງຕີນເຈົ້າເປັນຫຍັງນະ? ຜາກ ຜາກຄົບ ຜາຖືກ ຄົບ ຄົບ ຜາກ ເຂົ້າໃຈລະ ຜາກ ຜາກນັ້ນນະ ທະກິນບໍ່? ໂອ້ ມີທະເນາະ ແຖວບ້ານເຈົ້ານີ້ເນາະ. ໂອ້ຍ ເປັນຕາຢ້ານນະ ຄັນຝົນພອຍຈັກໜ້ອຍເຕັມໝົດແລ້ວນີ້ນະ. ບ້ານນີ້ບໍ່ມີ ແຖວທາງ ໄປທົ່ວບ້ານນີ້ແຫຼະ. ຢູ່ເທິງພູເຂົາພຸ້ນໃດ໋ພີ່ນ້ອງ ໝູ່ບ້ານເຂົາເຈົ້ານະ ເຮືອນເຂົາເຈົ້ານະ ຕັ້ງຢູ່ໃນເນີນເຂົາບັກສູງໆ ພີ່ນ້ອງເອີຍ. ໂອ້ ລົງຕັກເອົານ້ຳບໍ່ນະ? ພຸ້ນແຫຼະເນາະ ນ້ຳລິນຢູ່ລຸ່ມພຸ້ນແຫຼະເນາະ ນ້ຳກິນພີ່ນ້ອງຢູ່ລຸ່ມພຸ້ນແຫຼະ ລາວລົງເນາະ. ແຕ່ວ່າລາວໄດ້ແຕ່ຍິ້ມນະ ລາວບໍ່ຮູ້ພາສາຜູ້ໄທເຮົາ ລາວບໍ່ຮູ້ພາສາລາວປານເລີ ແຕ່ເຮົາເວົ້າປານນີ້ລາວຈະເຂົ້າໃຈ ແຕ່ບັດເຂົາຢາກອັນມາ ຢາກມາພົບອັນເວົ້າກັບເຮົາ ຈັກຊິເວົ້າແນວເລີນະພີ່ນ້ອງ. ໝູ່ບ້ານນີ້ຫັ້ນ ບາງຈຳນວນກະຍັງຕຳເຂົ້າຢູ່ ບາງຈຳນວນກະຢ່າແລ້ວພີ່ນ້ອງ. ເຂົາເຈົ້າຢ່າແລ້ວໄດ໋ພີ່ນ້ອງເອີຍ ຍັງເປັນແຕ່ບາງຫຼັງຄາເຮືອນເນາະ. ນີ້ເຂົາຍັງຕຳຢູ່ເດ້ນີ້ພີ່ນ້ອງ ເປັນຄົກໄມ້ ຈຸດໂກນເນາະ. ການສັນຈອນສ່ວນຫຼາຍເຮົາເຫັນນີ້ ເຮົາແນມເຫັນຫຼາຍຈະເປັນລົດຈັກມໍເຕີໄຊ ລົດຈັກມໍເຕີໄຊ ກໍເປັນລົດຈັກຮອນດ້າຫວຽດສ່ວນຫຼາຍພີ່ນ້ອງເອີຍ. ອາກາດໜາວໆນີ້ເປັນລົດຈັກຮອນດ້າຫວຽດໝົດນີ້ເນາະ ແຊວຢູ່ນີ້ ໄດ້ພີ່ນ້ອງເອີຍ. ໂອ້ ຫຼັງນີ້ຄືຊິບໍ່ມີຄົນຢູ່ເນາະ ອາກາດໜາວເຢັນ ໂອ້ ເຕັມໄປດ້ວຍທົ່ງນາແຊງທີ່ງາມຫຼາຍ ວິວບ້ານເຂົາເຈົ້າເດ້ພີ່ນ້ອງເອີຍເນາະ. ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງໄດ໋ ທີ່ໜ້າທ່ຽວຊົມເນາະ. ເບິ່ງກ່ອນ ການສັນຈອນລົງນີ້ເນາະ ການສັນຈອນລົງພີ່ນ້ອງເອີຍ. ອາບໂລດ ອາບໂລດ ບໍ່ຖ່າຍດອກ ອາບໂລດເດີ ເຈົ້າອາບໂລດວ່າບໍ່ຖ່າຍດອກ. ລາວອາຍກ້ອງນຳຜູ້ສາວພີ່ນ້ອງ ຜູ້ຢູ່ບັກໄກໆ ແຕ່ເຮົາແນມບໍ່ເຫັນດອກເນາະ. ນີ້ເນາະພີ່ນ້ອງເນາະ ຫວ່າງເຂົາອາບນ້ຳນະ ເຂົາເຈົ້າຈະອາຍເນາະ ເພາະວ່າເຂດນີ້ເຂົາເຈົ້າຈະບໍ່ຄ່ອຍໄດ້ຊິນເຄີຍນະ ກັບການຖ່າຍທຳຫຼືຫຍັງນະ. ເຮົາກະຈະບໍ່ຖ່າຍເນາະ ຖ້າເພິ່ນບໍ່ໃຫ້ຖ່າຍນະ ເຮົາຈະຊົມທຳມະຊາດ ບັນຍາກາດພາຍໃນບ້ານເຂົາເຈົ້າດີກວ່າພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ເຮົາຈະຮັບການຍິນຍອມຈາກເຂົາເຈົ້າເນາະ ເພາະວ່າເຮົາມາຖ່າຍນີ້ ເຮົາກໍຢາກເບິ່ງທຳມະຊາດທີ່ສວຍງາມພາຍໃນບ້ານນະພີ່ນ້ອງເອີຍ. ຜູ້ສາວໄປແລ້ວພີ່ນ້ອງ ລາວບໍ່ກ້າເຂົ້າ ເຮົາກໍບໍ່ໄດ້ປິ່ນໄປເນາະ ຕ້ອງຂໍອະໄພເນາະພີ່ນ້ອງເນາະ. ນີ້ ໃບຕອງຄໍນີ້ເອົາມາຈາກພູເຂົາພຸ້ນນະພີ່ນ້ອງເນາະ ເອົາມາຈາກພູເຂົາພຸ້ນແຫຼະ ເພື່ອຊິຮອດມາເຖິງທາງເລີນີ້ ເຂົາເຈົ້າອາບນ້ຳໃນນີ້ແຫຼະພີ່ນ້ອງເດີ. ແມ່ນ້ຳທີ່ຍັງຄົງອຸດົມສົມບູນໄດ໋ ເຂົາເຈົ້າທັງກິນທັງອາບເນາະ ເປັນນ້ຳລິນ ນ້ຳລິນພີ່ນ້ອງ. ນ້ຳລິນນີ້ ຄວາມແຫ້ງ ຄວາມອຸດົມສົມບູນນີ້ເນາະ ສາມາດຫຼໍ່ລ້ຽງເຂົ້ານາແຊງໄດ້ເປັນທົ່ງໄຮ່ທົ່ງນາພີ່ນ້ອງ. ນີ້ ແປ້ນນີ້ເຂົາສາມາດຊັກເຄື່ອງ ຊັກຜ້າ ຊັກແພຫຍັງຕ່າງໆ ນ້ຳມັນໄຫຼ ຈະໄຫຼຕະຫຼອດລະດູແລ້ງລະດູຝົນຕະຫຼອດ 24 ຊົ່ວໂມງໄດ້ພີ່ນ້ອງເນາະ. ຈະໄຫຼຕະຫຼອດ 24 ຊົ່ວໂມງເລີຍ. ເຂົາເຈົ້າເຂດນີ້ຖືວ່າລົງທຶນເອງໄດ໋ ຊື້ທໍ່ລາຄາດີມາແຕ່ຫວຽດນາມພຸ້ນແຫຼະ ເຂົາເຈົ້າມາຕໍ່ສີ່ຫ້າຫຼັງຄາເຮືອນນີ້ມາເຮັດເອງໄດ໋. ເຂົາເຈົ້າມາອາບໃນນີ້ແຫຼະພີ່ນ້ອງ ຫວ່າງເລີນີ້ເນາະ ບັກຫຼາຍໆຄົນນະ ແຕ່ວ່າເຂົາອາຍເນາະ ເຮົາບໍ່ສາມາດຖ່າຍໄດ້. ອັນນີ້ຄືທີ່ຊາວບ້ານເຂົາເຈົ້າຈະມາລົມອາບຢູ່ນີ້ ແລ້ວກະມາເອົານ້ຳກິນຢູ່ນີ້ ຫາບເມືອກິນພີ່ນ້ອງ. ໂຕ່ງກໍສະບາຍ ຄາວດຽວກໍເຕັມເນາະ. ນີ້ແຫຼະຄືພາບບັນຍາກາດວິວທີ່ງາມ ວິວພັນລ້ານພີ່ນ້ອງ. ຢ່າວ່າແຕ່ແສນວິວເນາະ ລ້ານວິວພຸ້ນແຫຼະວິວນະພີ່ນ້ອງ ຄວາມງາມເນາະ. ຍອມຮັບທຳມະຊາດນີ້ສຸດຍອດເລີຍ. ຫວ່າງນີ້ຈະມີສາມບ່ອນເດ້ພີ່ນ້ອງ ນ້ຳລິນເນາະ. ຫວ່າງນີ້ກໍຫວ່າງໜຶ່ງເນາະ ພຸ້ນກໍຫວ່າງໜຶ່ງພີ່ນ້ອງ ແລ້ວກໍຍາວໄປທາງຫຼັງຫັ້ນເນາະ. ຈໍມັນບໍ່ເຄີຍເຫັນ ມັນເຫົ່າພີ່ນ້ອງເອີຍ ມາເຫັນນີ້ເນາະ ພຸ້ນ ຕົກໃຈແລ້ວ. ເປັດມັນມາຫຼິ້ນນ້ຳ ປ່ອຍໄປທຳມະຊາດໄດ້ ເປັດໄກ່ ຫຼືວ່າສັດລ້ຽງເຂົາເຈົ້າໃນບ້ານເນາະ. ນ້ຳໂຕນຂາດ. ໄຫຼຢ່າງຂາດສາຍເນາະ. ອໍ ໝູເຈົ້າບັກໃຫຍ່ພີ່ນ້ອງ. ເຮືອນແບບດັ້ງເດີມເກົ່າແກ່ແຕ່ກີ້ເນາະ. ເສົານີ້ຈະເປັນເສົາເຫຼັກທໍ່ຕັ້ງແຕ່ສະໄໝສົງຄາມ ເຂົາເຈົ້າຍັງເກັບມາໄວ້ ມາເບິ່ງມາຊົມຢູ່ເນາະ. ນີ້ແຫຼະຄືບັນຍາກາດພາຍໃນບ້ານເຂົາເຈົ້າພີ່ນ້ອງ. ມື້ເຊົ້ານີ້ເຮົາຈະເຫັນເຂົາເຈົ້າໄປເອົາແຄມ ເກືອບວ່າຄູ່ຫຼັງຄາເຮືອນມີແຄມເນາະ. ມີແຄມໄດ໋ພີ່ນ້ອງ. ເຂົ້າເຂົາເຈົ້າເລີ່ມງາມແລ້ວພີ່ນ້ອງ ໜ້າຕີນບ້ານເນາະ. ກຳລັງງາມ. ມາຫາກ່ອນນັ້ນ ເຂົາເຈົ້າກຳລັງດຳ ມາບາດນີ້ເລີ່ມຂຽວຊະອຸ່ມແລ້ວ. ຫຼໍ່ລ້ຽງຈາກແຫຼ່ງນ້ຳທຳມະຊາດບົນພູເຂົາເນາະ. ແຕ່ວ່າເຂົາເຈົ້າບໍ່ໄດ້ໃສ່ປຸຍໄດ໋ເຂດນີ້ພີ່ນ້ອງ. ຄ່ຳມາຈະມີເຂດໝາກນາວຮ້ອງແຊວໆ. ໂອ້ ຝົນຜ່ອຍ ຝົນຕົກແລ້ວພີ່ນ້ອງເອີຍ. ຝົນຕົກແລ້ວ. ໝູເຂົາເຈົ້າເນາະ ຕຸ້ຍຜີດີງາມໝູພີ່ນ້ອງ. ຕຸ້ຍຜີດີງາມຂະໜາດໝູເຂົາເຈົ້າ ເລິກ. ອໍ ເຕີ ແມ່ພັນມາໄດ້ນີ້ພີ່ນ້ອງ. ແມ່ພັນໝູທຳມະຊາດ ລ້ຽງແບບປ່ອຍເລີຍນະ. ເຂົາເຈົ້າຈະເຮັດໂຮດີເນາະ ໜ້າແຊງເຂົາເຈົ້ານີ້ ຢ້ານມັນລົງໄປດຸດ ຢ້ານມັນລົງໄປດຸດນີ້ເນາະ. ຜີລຸນຢູ່ພີ່ນ້ອງເອີຍ. ໂອ້ ຫາກຸດຊ້ຳໂຕນີ້ພີ່ນ້ອງ. ໝູຕຸ້ຍອຸລຸຍຢູ່ເນາະ. ນີ້ແຫຼະຄືບັນຍາກາດພາຍໃນບ້ານເຂົາເຈົ້າເນາະ ໃຫ້ເຮົາໄດ້ມາສຳຜັດ ຫຼືວ່າມາເບິ່ງໂຕຈິງກໍແບບນີ້ແຫຼະ. ວິວພັນລ້ານແທ້ໆພີ່ນ້ອງ. ເຫັນແລ້ວປະທັບໃຈ. ຂ້າງນີ້ກໍເປັນພູເຂົາຄືກັນພີ່ນ້ອງເອີຍ. ຂ້າງນີ້ເປັນພູເຂົາຄືກັນເດ້. ນີ້ແຫຼະຄືພາບບັນຍາກາດທີ່ຫາໃສບໍ່ໄດ້ ເປັນດັ້ງເດີມອຸດົມສົມບູນຫຼາຍພີ່ນ້ອງເນາະ. ຊາວບ້ານເຂົາເຈົ້າກໍສະໄໝນີ້ກໍ ລະດູການນີ້ກໍເຂົາເຈົ້າຂຶ້ນໄປເອົາແຂມລົງມາຊ້ອມມາຕາກໄວ້ໃຫ້ຂາຍ ຫຼັງຈາກຕາກແຫ້ງແລ້ວເນາະ 2-3 ມື້ 4-5 ມື້ ຖ້າມື້ໃດຝົນຕົກກໍເລີນໄປເລື້ອຍໆ ຈົນມັນແຫ້ງ ໂລ 13,000 ກີບພີ່ນ້ອງ ຢູ່ບ້ານນີ້ເນາະ ມັນໃກ້ຊາຍແດນ ຊາວພໍ່ຄ້າຫວຽດນາມມາຊື້ເອົາພີ່ນ້ອງເອີຍ. ນ້ຳອຸດົມສົມບູນຈາກທຳມະຊາດເນາະ ໄຫຼພາດໆຢູ່. ເປັດມັນກໍມາກິນ ເຂົາເຈົ້າແຊ່ນັ້ນຕອກໄວ້ພີ່ນ້ອງເນາະ. ຢາກໄດ້ນ້ຳບໍ່? ຮະ? ເຮັດຫຍັງໃສ່ ຈະເກືອໝູບໍ່ນະ? ເກືອລີກບໍ່? ເອົາເກືອໂລດແຫຼະ ເກືອໂລດໄດ ເກືອໂລດເດີ. ປໍ ໝູລາວບັກໃຫຍ່ໜຶ່ງພີ່ນ້ອງ. ເຮືອນຊົງດັ້ງເດີມແທ້ໆ ຜາໄມ້ກະແຕະ ຜາໄມ້ເຮພີ່ນ້ອງ ເອົາມາຈາກທຳມະຊາດເນາະ ໃນປ່າດົງພົງໄພ ເອົາມາຈາກພູເຂົາ ທີ່ເຮົາໄດ້ມາເບິ່ງມາຊົມນີ້ກໍຖືວ່າ ໂອ້ຍ ຝົນຕົກແລ້ວພີ່ນ້ອງເອີຍ. ມື້ນີ້ກໍມາບ້ານນີ້ຖືວ່າຝົນຕົກເລີຍໆ ໂອ້ ພໍແຊວໆແລ້ວພີ່ນ້ອງ ຝົນຕົກແລ້ວບາດນີ້ ສາມມື້ແດດ ແປດມື້ຝົນ ມາບາດນີ້ຝົນຕົກແລ້ວ ເຍີຍໆແລ້ວ. ໂອ້ ຝົນຕົກຫ້ຳແລ້ວພີ່ນ້ອງ. ແຫ້ງຄັກແນ່ເດ້ພີ່ນ້ອງເອີຍເນາະ ຝົນຕົກຫ້ຳແຂມເຂົາເຈົ້າແລ້ວ ອຸດົມສົມບູນຂະໜາດ. ມາເຂດນີ້ ຝົນຕົກຍ້ອຍໆໆໆ ຫຼິ້ນແບບນີ້ແຫຼະພີ່ນ້ອງເອີຍ ອາກາດໜາວເຢັນເນາະ 10 ປາຍອົງສາໄດ໋. ນີ້ແຫຼະຄືຄວາມອຸດົມສົມບູນເນາະ ມື້ໜຶ່ງມັນຈະມີສາມສີ່ລະດູພຸ້ນພີ່ນ້ອງ ບໍ່ວ່າຊິເປັນຝົນຕົກ ຝົນຕົກແລ້ວກໍແດດ ແດດແລ້ວກໍໜາວ ໜາວແລ້ວກໍຮ້ອນ ຮ້ອນແລ້ວກໍຝົນພອຍ ຫຼາຍລະດູການເນາະ ບົດແດດ ແດດບົດຢູ່ແຕ່ລະມື້ນີ້ ພີ່ນ້ອງເອີຍ ແຕກຕ່າງກັນເດ້ເນາະ. ທຳມະຊາດທີ່ສວຍງາມ ອຸດົມສົມບູນ ເປັນອາຫານຕາ ພີ່ນ້ອງເອີຍ ມາເຫັນແລ້ວກັນເນາະ ຄັກ ປະທັບອົກປະທັບໃຈນະ ເນາະ. ມ່ວນໄປອີກແບບພີ່ນ້ອງເອີຍ ຖ້າໄດ້ເຮົາມາສຳຜັດກັບຕົວຈິງເຂດນີ້ເນາະ. ຫຼັງຄາທີ່ເຂົາຕາກແຂມໃສ່ພີ່ນ້ອງເນາະ ຄັນຕາກທາງລຸ່ມນະ ງົວມັນກິນໄດ໋ ງົວກິນ ອາຈວກ ເຂົາເອີ້ນອາຈວກເນາະ ແຖວນີ້ເນາະ. ນີ້ ສະວິງເຂົາເຈົ້າເອົາໄວ້ໄປຊ້ອນນະເນາະ. ອັນນີ້ເປັນເຮືອນຮ້າງເຂົາພີ່ນ້ອງ ທີ່ເຂົາປະໄປແລ້ວນະ ທີ່ເຂົາປະໄປແລ້ວພີ່ນ້ອງ. ພໍ່ເຖົ້ານີ້ຢູ່ຜູ້ດຽວບໍ່ຈັກພີ່ນ້ອງ ອາກາດໜາວເຢັນເນາະ ຝົນຕົກຝົນພອຍ ພ້ອມບໍ່ ຕົ້ນພ້າວຕົ້ນນັ້ນ ສູງເຊວເວວເລີຍພີ່ນ້ອງເອີຍ. ນີ້ແຫຼະໃນບັນຍາກາດ ບາງເລີນີ້ຝົນຕົກເລີ່ມພອຍຢາແລ້ວ. ບ້ານສວນ ສະບາຍດີ. ໂອ້ ຝົນຕົກດຸເນາະ ບ້ານເຈົ້ານີ້ເນາະ. ໂອ້ຍ ຍັງບໍ່ໄດ້ໄຟຟ້າເດ້ນີ້ ລາວໃຊ້ແຜ່ນໂຊລາເຊວພີ່ນ້ອງ. ອາກາດໜາວເຢັນເນາະ. ໄດ້ພິເລີກິນມື້ແລງນີ້. ຈ້າຫຍັງມື້ແລງ? ກິນເຂົ້າ ກິນເຂົ້າຈ້ຳແຈ່ວ. ເອົາແຈ່ວ ນ້ຳແຈ່ວ. ບໍ່ມີແນວກິນຊ້ຳພີ່ນ້ອງເອີຍເນາະ. ແຈ່ວຄືກັນ. ຢູ່ສອງຄົນກັບອາຍະອາຈ້ວຍບໍ່? ເອີ ຢາຊ່ວຍກັບ. ບໍ່ມີລູກ. ບໍ່ມີລູກ. ຫຼືວ່າລູກສ້າງຄອບຄົວໝົດແຫຼະ? ບໍ່ມີ ບໍ່ມີເລີຍ. ໂອ້ ຢູ່ສອງເຖົ້າພີ່ນ້ອງເອີຍ. ຄອບຄົວເພິ່ນກໍໄດ້. ໂອ້ ຝົນຕົກອີກແລ້ວ ມາອີກແລ້ວຝົນນະ. ໂອ້ຍ ຄາວດຽວ ຢ່າມາອີກແລ້ວພີ່ນ້ອງ. ຕົກດີຂະໜາດ. ຢູ່ໄປ ສ່ວນຫຼາຍບໍ່ໄດ້ໄດ້ຫ້ອງນ້ຳເຂດນີ້ເນາະ. ຍັງບໍ່ໄດ້ຫ້ອງນ້ຳພີ່ນ້ອງ. ຄືເຫັນແລ້ວໄຟຟ້າ ເງິນທີ່ເຂົ້າ ເງິນທຶນຮອນທີ່ເຂົ້າໄຟກໍຍັງບໍ່ມີເນາະ. ເຂົ້າກິນກໍຍັງຍາກເລີຍເນາະ. ໂອ້ ອຶດເຂົ້າພີ່ນ້ອງລາວວ່າເດ້. ໂດຍ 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 ເຊີນແຊບຈ້າ ໂດຍ ລາວວ່າເນາະ. ກິນເຂົ້າພີ່ນ້ອງເອີຍ ເຊີນແຊບເດີ ຂອບໃຈຫຼາຍໆ. ມາທ່ຽວມາຊົມບັນຍາກາດບ້ານລາວພີ່ນ້ອງ ຝົນຕົກຍ້ອຍໆໆຢູ່ນີ້ ຮະ ພໍດີພອຍ ພໍດີໜາວ ພໍດີສະແງດ ສະແງດ ພີ່ນ້ອງ ໄດ້ພາສາເຂົາເຈົ້າເລັກໆນ້ອຍໆນະ. ໂອ້ຍ.